ວິທີສະໝັກບັນຊີເທຣດ ຫຼັງຈາກທີ່ເຮົາກົດລິງເຂົ້າມາແລ້ວ ຈະເຂົ້າມາສູ່ໜ້າຕ່າງການລົງທະບຽນ. ຊ່ອງທາງແລກໃຫ້ເຮົາໃສ່ຊື່ນາມສະກຸນ ແລ້ວຕາມດ້ວຍເບີໂທທີ່ເຮົາຈະສະໝັກ ແລ້ວໃສ່ລະຫັດຜ່ານ. ສຳລັບລະຫັດຜ່ານຈະມີພາສາຕົວໃຫຍ່ຕົວນ້ອຍ ແລ້ວຕາມດ້ວຍຕົວເລກ. ຫຼັງຈາກນັ້ນກໍໃສ່ຈີເມວ ພ້ອມດ້ວຍເລືອກສັນຊາດ ກໍຄືເປັນລາວ. ຫຼັງຈາກນັ້ນກົດຖັດໄປ. ແລ້ວມາເລືອກເຊີບເວີ ກໍຄືໝາຍເຖິງເຊີບເວີບັນຊີເທຣດຂອງເຮົາ ເປັນ MT5 ເລືອກປະເພດບັນຊີ ຣຽວແອັກເຄົາ. ຫຼັງຈາກນັ້ນເລືອກເລເວີເຣດ 1 ຕໍ່ 2000 ແລ້ວກົດຮັບເງື່ອນໄຂ ແລ້ວກົດຖັດໄປ. ແລ້ວກົດສົ່ງ ແລ້ວຄລິກເລື່ອນໄປທາງເບື້ອງຂວາ ລໍລະຫັດຢືນຢັນຈາກຈີເມວ. ຫຼັງຈາກໄດ້ລະຫັດມາທາງຈີເມວແລ້ວ ໃຫ້ເຮົາຄລິກເຂົ້າໄປເລີຍ ແລ້ວກັອບປີ້ລະຫັດນີ້ ຄ່ອຍວາງໃສ່ ແລ້ວກົດລົງທະບຽນ. ໂອເຄ ຫຼັງຈາກທີ່ເຮົາສະໝັກບັນຊີເທຣດເຮົາຮຽບຮ້ອຍແລ້ວ, ເຮົາຈະມາຢືນຢັນໂປຣໄຟລ໌ຂອງເຮົາຕໍ່ເລີຍ. ໃຫ້ເຮົາຄລິກຄຳວ່າໂປຣໄຟລ໌ຂອງຊັນ, ເລືອກຂໍ້ມູນຜູ້ໃຊ້ງານ. ໂອເຄ ຫຼັງຈາກນັ້ນໃຫ້ເຮົາມາປ້ອນຂໍ້ມູນຂອງເຮົາ ກໍຄືເປັນຊື່, ນາມສະກຸນ, ແລ້ວເລືອກເພດເປັນເພດຊາຍ, ໃສ່ລະຫັດເບີໂທປະເທດລາວ ກໍຄື 856 ແລ້ວຕາມດ້ວຍເບີທີ່ເຮົາຈະລົງທະບຽນ. ຫຼັງຈາກນັ້ນກໍມາເລືອກທີ່ຢູ່ອາໄສ ໝາຍເຖິງປະເທດລາວ, ເລືອກເປັນຈັງຫວັດ ກໍຄືເປັນບ້ານເມືອງແຂວງເຮົາ, ແລ້ວຕາມດ້ວຍສັນຊາດລາວ, ເລືອກວັນເດືອນປີເກີດ, ຕາມດ້ວຍໝາຍເລກບັດປະຈຳຕົວ. ຫຼັງຈາກທີ່ເຮົາປະກອບຂໍ້ມູນຮຽບຮ້ອຍແລ້ວ, ໃຫ້ເຮົາກົດຖັດໄປ. ຫຼັງຈາກມາຮອດໜ້າຕ່າງການຢືນຢັນເອກະສານ, ສຳລັບເອກະສານຢືນຢັນຈະມີຢູ່ສາມຢ່າງ ກໍຄືໃບຂັບຂີ່, ບັດປະຈຳຕົວ ຫຼືວ່າພາສປອດ, ແລ້ວຕາມດ້ວຍປຶ້ມບັນຊີເງິນຝາກທະນາຄານ. ໃຫ້ເຮົາເລືອກອັບຢ່າງໃດຢ່າງໜຶ່ງ. ຕົວຢ່າງມື້ນີ້ເຮົາຈະມາອັບເປັນຮູບບັດປະຈຳຕົວ, ກໍຄືໃຫ້ເຮົາອັບໂຫຼດເລີຍ. ຊ່ອງທາງແລກເປັນຮູບບັດປະຈຳຕົວດ້ານໜ້າ. ຫຼັງຈາກນັ້ນໃຫ້ເຮົາໄປເລືອກເອກະສານຂອງເຮົາເລີຍ. ໂອເຄ ແລ້ວຕົວທີສອງນີ້ຈະເປັນຮູບບັດປະຈຳຕົວດ້ານຫຼັງ. ແລ້ວສ່ວນຕົວທີສາມ ຕົວນີ້ຈະເປັນປຶ້ມບັນຊີເງິນຝາກທະນາຄານ. ແລ້ວຍັງເຫຼືອຕົວທີສີ່ ຕົວສຸດທ້າຍ ໃຫ້ເຮົາອັບເປັນຮູບບັດປະຈຳຕົວດ້ານໜ້າໃສ່. ຫຼັງຈາກນັ້ນກົດບັນທຶກ ແລ້ວກົດຖັດໄປ. ມາຮອດໜ້າຕ່າງນີ້ ຖືວ່າການຢືນຢັນບັນຊີຂອງເຮົາສົມບູນແບບແລ້ວ, ລໍແຕ່ໂບຣກເກີອະນຸມັດໃຫ້. ຫຼັງຈາກນັ້ນເຮົາກໍມີແຕ່ມາແຄປຈໍໜ້າຕ່າງນີ້ ແລ້ວສົ່ງໃຫ້ແອັດມິນຜູ້ທີ່ເຮົາສະໝັກນຳ ໃຫ້ເຂົາເຈົ້າຢືນຢັນບັນຊີເທຣດເຮົາ. ຫຼັງຈາກທີ່ເຮົາສະໝັກບັນຊີເທຣດ ແລະ ຢືນຢັນຕົວຕົນຮຽບຮ້ອຍແລ້ວ, ເຮົາຈະມາເປີດບັນຊີເທຣດເຮົາຕໍ່ເລີຍ, ກໍຄືເປັນບັນຊີເທຣດ MT5. ໃຫ້ເຮົາຄລິກເຂົ້າຄຳວ່າບັນຊີ, ເລືອກຄຳວ່າສ້າງບັນຊີ. ເລືອກປະເພດແພລດຟອມ ກໍຄືເປັນ MT5 ຫຼືທ່ານໃດທີ່ເທຣດ MT4 ກໍສາມາດເລືອກໄດ້, ສ່ວນໃຜທີ່ເລືອກ MT5 ກໍສາມາດເລືອກໄດ້ປົກກະຕິເລີຍ. ເລືອກປະເພດບັນຊີ ກໍຄືເປັນ Real Account. ຫຼັງຈາກນັ້ນໃຫ້ເຮົາປັບ Leverage ເ ປັນ 1:2000 ກົດຮັບເງື່ອນໄຂຂອງໂບຣກເກີ. ຫຼັງຈາກນັ້ນກົດບັນທຶກ. ຫຼັງຈາກນັ້ນລໍໂບຣກເກີອະນຸມັດບັນຊີໂຕທີ່ເຮົາສ້າງມາ. ຫຼັງຈາກບັນຊີສ້າງເສັດແລ້ວ ຈະມີຂໍ້ຄວາມສົ່ງມາທາງຈີເມວ. ໃຫ້ເຮົາມາເບິ່ງຈີເມວເຮົາຖ້າເລີຍ. ຫຼັງຈາກທີ່ໂບຣກເກີອະນຸມັດບັນຊີເທຣດຂອງເຮົາແລ້ວ, ໃຫ້ເຮົາຄລິກໄປເບິ່ງຂໍ້ມູນນຳຈີເມວເລີຍ. ຫຼັງຈາກນັ້ນໃຫ້ເຮົາມາກັອບປີ້ລະຫັດຜ່ານ, ກໍຄືເປັນລະຫັດຜ່ານຫຼັກທີ່ໂບຣກເກີຕັ້ງໃຫ້ເຮົາ. ເຮົາຈະໄປປ່ຽນລະຫັດຜ່ານໃໝ່ເປັນລະຫັດທີ່ເຮົາຈື່ງ່າຍ. ໃຫ້ເຮົາວາງລະຫັດໂຕທີ່ເຮົາກັອບປີ້ມາ. ຫຼັງຈາກນັ້ນໃຫ້ເຮົາຕັ້ງລະຫັດຜ່ານໃໝ່. ສຳລັບລະຫັດຜ່ານຈະມີພາສາຕົວໃຫຍ່, ຕົວນ້ອຍ ແລ້ວຕາມດ້ວຍຕົວເລກ. ຢ່າລືມລົງທ້າຍດ້ວຍເປັນຈຸດເປັນຈ້ຳ ຫຼືວ່າແຮັຊແທັກ. ຫຼັງຈາກນັ້ນໃສ່ລະຫັດຜ່ານຢືນຢັນຕົວໃໝ່ອີກຄັ້ງ, ໃສ່ແບບເກົ່າເລີຍ. ສຳລັບລະຫັດຜ່ານຕົວໃໝ່, ກົດບັນທຶກ. ຫຼັງຈາກທີ່ເຮົາປ່ຽນລະຫັດຜ່ານຮຽບຮ້ອຍແລ້ວ, ແລ້ວກະເຮົາຈະໄປລັອກອິນເຂົ້າສູ່ MT5 ເລີຍ. ໃຫ້ເຮົາຄັດລອກເອົາເຊີບເວີຕົວນີ້. ຫຼັງຈາກນັ້ນເຂົ້າໄປ MT5. ສຳລັບຢູ່ຄອມກໍຄືເຮົາຈະເຂົ້າເປັນ MT5 ຂອງໂບຣກອິນເຕີສະເຕລາເລີຍ. ແຕ່ຖ້າວ່າຜູ້ໃດທີ່ລັອກ